ເມື່ອພະເຢຊູເຈົ້າກຳລັງຍ່າງອອກໄປນັ້ນ, ພະອົງເຫັນຊາຍຄົນໜຶ່ງຕາບອດມາແຕ່ເກີດ. ພວກສາວົກຖາມພະອົງວ່າ, ພະອາຈານເອີຍ, ບາບກຳຂອງຜູ້ໃດຈຶ່ງເປັນເຫດໃຫ້ຊາຍຄົນນີ້ເກີດມາຕາບອດ? ບາບກຳຂອງລາວເອງ ຫຼື ຂອງພໍ່ແມ່ລາວ? ພະເຢຊູເຈົ້າຊົງຕອບວ່າ, ບໍ່ແມ່ນຍ້ອນການບາບຂອງລາວ ຫຼື ບາບກຳຂອງພໍ່ແມ່ລາວ. ລາວຕາບອດ ເພື່ອໃຫ້ພາລະກິດຂອງພະເຈົ້າສຳແດງໃນຕົວລາວ. ເມື່ອຍັງເວັນຢູ່, ເຮົາທັງຫຼາຍຕ້ອງເຮັດພາລະກິດຂອງພະອົງ ຜູ້ທີ່ໄດ້ໃຊ້ເຮົາມາ. ເວລາກາງຄືນກໍໃກ້ຈະມາເຖິງແລ້ວ, ຄືເວລາທີ່ບໍ່ມີຜູ້ໃດເຮັດການໄດ້. ຕາບໃດທີ່ເຮົາຍັງຢູ່ໃນໂລກນີ້, ເຮົາກໍເປັນຄວາມສະຫວ່າງຂອງໂລກ. ຫຼັງຈາກທີ່ພະເຢຊູເຈົ້າກ່າວດັ່ງນີ້ແລ້ວ, ພະອົງກໍຖົ່ມນ້ຳລາຍລົງໃສ່ດິນໃຫ້ເປັນຂີ້ຕົມ. ພະອົງເອົາຂີ້ຕົມນັ້ນທາໃສ່ຕາຂອງຄົນຕາບອດ, ທັງບອກລາວວ່າ, ໃຫ້ເຈົ້າໄປລ້າງທີ່ສະນ້ຳຊີໂລອາມ. ຊື່ນີ້ແປວ່າ ໃຊ້ໄປ. ດັ່ງນັ້ນຊາຍຄົນນີ້ຈຶ່ງໄປລ້າງ ແລະ ກັບຄືນມາກໍເຫັນຮຸ່ງ. ພວກຄົນໃກ້ຄຽງ ແລະ ຄົນທີ່ເຄີຍເຫັນລາວຂໍທານມາແຕ່ກ່ອນ ໄດ້ຖາມກັນວ່າ, ຄົນນີ້ບໍ ແມ່ນຄົນທີ່ເຄີຍນັ່ງຂໍທານນັ້ນບໍ? ບາງຄົນເວົ້າວ່າ, ແມ່ນລາວຫັ້ນແຫຼະ. ແຕ່ຄົນອື່ນຊ້ຳພັດເວົ້າວ່າ, ບໍ່ແມ່ນ, ຄົນຄືຄົນ. ດັ່ງນັ້ນລາວຈຶ່ງເວົ້າວ່າ, ຂ້ອຍນີ້ແຫຼະເປັນຊາຍຄົນນັ້ນ. ພວກເຂົາຈຶ່ງຖາມລາວວ່າ, ເຫດໃດຕາຂອງເຈົ້າຈຶ່ງເຫັນຮຸ່ງໄດ້? ລາວຕອບວ່າ, ມີຊາຍຄົນໜຶ່ງຊື່ວ່າເຢຊູ ໄດ້ເຮັດຂີ້ຕົມທາໃສ່ຕາຂອງຂ້ອຍ, ແລ້ວເພິ່ນກໍບອກໃຫ້ຂ້ອຍໃຫ້ໄປລ້າງທີ່ສະນ້ຳຊີໂລອາມ. ດັ່ງນັ້ນຂ້ອຍຈຶ່ງລົງໄປລ້າງ, ແລ້ວຂ້ອຍກໍເລີຍເຫັນຮຸ່ງໄດ້. ພວກເຂົາຖາມວ່າ, ລາວຢູ່ໃສ? ລາວຕອບພວກເຂົາວ່າ, ຂ້ອຍບໍ່ຮູ້. ແລ້ວພວກເຂົາກໍພາຊາຍທີ່ເຄີຍເປັນຄົນຕາບອດນັ້ນມາຫາພວກຟາຣິສາຍ. ວັນທີ່ພະເຢຊູເຈົ້າເຮັດຂີ້ຕົມຮັກສາຊາຍຕາບອດຜູ້ນັ້ນ ເປັນວັນສະບາໂຕ. ສະນັ້ນພວກຟາຣິສາຍຈຶ່ງຖາມຊາຍຄົນນັ້ນອີກວ່າ ລາວເຫັນຮຸ່ງໄດ້ຢ່າງໃດ? ລາວຕອບພວກເຂົາວ່າ, ເພິ່ນໄດ້ເອົາຂີ້ຕົມທາຕາຂອງຂ້ານ້ອຍ. ເມື່ອຂ້ານ້ອຍລົງໄປລ້າງແລ້ວ ກໍເລີຍເຫັນຮຸ່ງ. ພວກຟາຣິສາຍບາງຄົນຈຶ່ງເວົ້າວ່າ, ຜູ້ທີ່ເຮັດການເຊັ່ນນີ້ບໍ່ໄດ້ມາຈາກພະເຈົ້າ, ເພາະລາວບໍ່ໄດ້ຖືຮັກສາກົດຂອງວັນສະບາໂຕ. ແຕ່ຄົນອື່ນເວົ້າວ່າ, ຄົນບາບຈະເຮັດການອັດສະຈັນແນວນີ້ໄດ້ຢ່າງໃດ? ແລ້ວພວກເຂົາກໍເກີດມີການແຕກແຍກກັນ. ສະນັ້ນພວກຟາຣິສາຍຈຶ່ງຖາມຄົນນັ້ນອີກວ່າ, ເຈົ້າເດ, ເຈົ້າວ່າຊາຍທີ່ໄດ້ເຮັດໃຫ້ຕາເຈົ້າເຫັນຮຸ່ງນັ້ນເປັນຜູ້ໃດ? ລາວຕອບວ່າ, ເພິ່ນເປັນຜູ້ທຳນວາຍ. ພວກເຈົ້າໜ້າທີ່ຢິວບໍ່ເຊື່ອວ່າຊາຍຜູ້ນີ້ຕາບອດ ແລະ ເຫັນຮຸ່ງໄດ້. ສະນັ້ນພວກເຂົາຈຶ່ງໄດ້ເອີ້ນເອົາພໍ່ແມ່ຂອງລາວມາ ແລ້ວຖາມວ່າ, ຄົນນີ້ເປັນລູກຊາຍຂອງພວກເຈົ້າບໍ? ພວກເຈົ້າເວົ້າວ່າລາວຕາບອດມາແຕ່ເກີດ. ບັດນີ້ເປັນຫຍັງລາວຈຶ່ງເຫັນຮຸ່ງໄດ້? ຜູ້ເປັນພໍ່ແມ່ຕອບວ່າ, ພວກຂ້ານ້ອຍຮູ້ແລ້ວວ່າລູກຊາຍຂອງພວກຂ້ານ້ອຍຕາບອດມາແຕ່ເກີດ. ບັດນີ້ພວກຂ້ານ້ອຍບໍ່ຮູ້ວ່າລາວເຫັນຮຸ່ງໄດ້ຢ່າງໃດ ແລະ ບໍ່ຮູ້ວ່າແມ່ນຜູ້ໃດປິ່ນປົວຕາຂອງລາວໃຫ້ຫາຍດີ. ໃຫ້ພວກທ່ານຖາມລາວເອງ, ເພາະລາວພົ້ນກະສຽນອາຍຸແລ້ວ ແລະ ຄົງເວົ້າເລື່ອງຂອງຕົນເອງໄດ້. ການທີ່ພໍ່ແມ່ລາວເວົ້າຢ່າງນີ້ ກໍຍ້ອນຢ້ານພວກເຈົ້າໜ້າທີ່ຢິວ, ເພາະພວກເຂົາໄດ້ຕົກລົງກັນໄວ້ແລ້ວວ່າ ຜູ້ໃດທີ່ຮັບວ່າພະເຢຊູເຈົ້າເປັນພະຄຣິດ, ຜູ້ນັ້ນຈະຕ້ອງຖືກໄລ່ອອກຈາກທຳມະສາລາ. ດັ່ງນັ້ນພໍ່ແມ່ຂອງລາວຈຶ່ງເວົ້າວ່າ, ລາວພົ້ນກະສຽນອາຍຸແລ້ວ, ຈົ່ງຖາມລາວເອງຊາ. ພວກເຂົາເອີ້ນຊາຍຕາບອດມາເປັນເທື່ອທີສອງ ແລະ ເວົ້າຕໍ່ລາວວ່າ, ຈົ່ງສັນຍາຊ້ອງໜ້າພະເຈົ້າວ່າເຈົ້າຈະເວົ້າຄວາມຈິງ. ພວກເຮົາຮູ້ວ່າຊາຍຄົນນັ້ນເປັນຄົນບາບ. ລາວຕອບພວກເຂົາວ່າ, ເພິ່ນເປັນຄົນບາບຫຼືບໍ່ນັ້ນ ຂ້ານ້ອຍບໍ່ຮູ້. ຂ້ານ້ອຍຮູ້ພຽງແຕ່ວ່າ ເມື່ອກ່ອນນັ້ນຂ້ານ້ອຍຕາບອດ ແລະ ດຽວນີ້ຂ້ານ້ອຍໄດ້ເຫັນຮຸ່ງແລ້ວ. ພວກເຂົາຖາມລາວຕື່ມວ່າ, ເພິ່ນໄດ້ເຮັດຢ່າງໃດຕໍ່ເຈົ້າ ແລະ ເຮັດໃຫ້ຕາຂອງເຈົ້າເຫັນຮຸ່ງໄດ້ຢ່າງໃດ? ລາວຕອບພວກເຂົາວ່າ, ຂ້ານ້ອຍໄດ້ບອກພວກທ່ານແລ້ວ, ແຕ່ພວກທ່ານບໍ່ຟັງ. ເປັນຫຍັງຈຶ່ງຢາກຟັງອີກ? ບໍ່ແມ່ນພວກທ່ານຢາກເປັນສາວົກຂອງເພິ່ນເໝືອນກັນບໍ? ພວກເຂົາເວົ້າໝິ່ນປະໝາດລາວວ່າ, ມຶງຫັ້ນແຫຼະເປັນສາວົກຂອງຄົນນັ້ນ, ແຕ່ສຳລັບພວກເຮົາແລ້ວເປັນສາວົກຂອງໂມເຊ. ພວກເຮົາຮູ້ວ່າພະເຈົ້າໄດ້ກ່າວແກ່ໂມເຊ, ແຕ່ສຳລັບຄົນນັ້ນແລ້ວ ພວກເຮົາບໍ່ຮູ້ວ່າລາວມາຈາກໃສ. ຊາຍຄົນນັ້ນຕອບພວກເຂົາວ່າ, ເປັນໜ້າແປກປະຫຼາດແທ້ໆ, ພວກທ່ານບໍ່ຮູ້ວ່າເພິ່ນມາຈາກໃສ, ແຕ່ເພິ່ນໄດ້ຮັກສາຕາຂອງຂ້ານ້ອຍໃຫ້ຫາຍດີ. ພວກເຮົາຮູ້ຢູ່ວ່າພະເຈົ້າບໍ່ຊົງຟັງຄົນບາບ, ແຕ່ຖ້າຜູ້ໃດຢຳເກງພະເຈົ້າ ແລະ ເຮັດໄປຕາມນ້ຳພະໄທຂອງພະອົງ, ພະອົງກໍຊົງຟັງຜູ້ນັ້ນ. ຕັ້ງແຕ່ໂລກນີ້ມີມາ, ບໍ່ເຄີຍໄດ້ຍິນວ່າມີຜູ້ໃດຮັກສາຄົນຕາບອດຕັ້ງແຕ່ເກີດໄດ້ຈັກເທື່ອ. ຖ້າຊາຍຄົນນີ້ບໍ່ໄດ້ມາຈາກພະເຈົ້າແລ້ວ, ເພິ່ນເຮັດສິ່ງໃດບໍ່ໄດ້ດອກ. ພວກເຂົາຕອບຄົນນັ້ນວ່າ, ມຶງເກີດ ແລະ ໃຫຍ່ມາໃນບາບກຳທັງນັ້ນ, ແລ້ວມຶງຈະມາສັ່ງສອນພວກເຮົາຊັ້ນບໍ? ແລ້ວພວກເຂົາກໍໄດ້ໄລ່ຊາຍຄົນນັ້ນອອກຈາກທຳມະສາລາ. ພະເຢຊູເຈົ້າໄດ້ຍິນວ່າພວກເຂົາໄດ້ໄລ່ລາວອອກໜີໄປແລ້ວ, ແລະ ເມື່ອພະອົງໄດ້ພົບລາວ, ຈຶ່ງຖາມວ່າ, ເຈົ້າເຊື່ອໃນບຸດມະນຸດບໍ? ຊາຍຄົນນັ້ນຕອບພະອົງວ່າ, ພະອົງເຈົ້າເອີຍ, ບຸດມະນຸດນັ້ນແມ່ນຜູ້ໃດ, ເພື່ອຂ້ານ້ອຍຈະໄດ້ເຊື່ອໃນເພິ່ນ? ພະເຢຊູເຈົ້າຊົງກ່າວແກ່ລາວວ່າ, ເຈົ້າໄດ້ເຫັນເພິ່ນແລ້ວ, ແລະ ດຽວນີ້ເພິ່ນກຳລັງເວົ້າກັບເຈົ້າຢູ່. ລາວຕອບວ່າ, ຂ້ານ້ອຍວາງໃຈເຊື່ອແລ້ວ, ພະອົງເຈົ້າເອີຍ. ຊາຍຜູ້ນັ້ນຈຶ່ງຄຸກເຂົ່າລົງຂາບໄຫວ້ພະເຢຊູເຈົ້າ. ພະເຢຊູເຈົ້າຊົງກ່າວວ່າ, ເຮົາໄດ້ມາໃນໂລກນີ້ເພື່ອການຕັດສິນ, ເພື່ອວ່າຄົນຕາບອດຈະເຫັນຮຸ່ງ, ແລະ ເພື່ອວ່າຜູ້ທີ່ເຫັນຮຸ່ງຈະກາຍເປັນຄົນຕາບອດ. ພວກຟາຣິຊາຍບາງຄົນຢູ່ໃກ້ພະອົງໃນທີ່ນັ້ນ ໄດ້ຍິນພະອົງກ່າວດັ່ງນີ້ ຈຶ່ງຖາມວ່າ, ທ່ານຄົງບໍ່ໝາຍຄວາມວ່າພວກເຮົາຕາບອດເໝືອນກັນຕິ? ພະເຢຊູເຈົ້າຊົງຕອບວ່າ, ຖ້າພວກເຈົ້າເປັນຄົນຕາບອດ, ພວກເຈົ້າຈະບໍ່ມີບາບກຳ. ແຕ່ບັດນີ້ພວກເຈົ້າເວົ້າວ່າ ເຮົາເຫັນຢູ່, ເຫດສະນັ້ນ ຄວາມຜິດບາບຂອງພວກເຈົ້າຈຶ່ງຍັງມີຢູ່. ເຮົາບອກພວກເຈົ້າຕາມຄວາມຈິງວ່າ, ຄົນທີ່ບໍ່ເຂົ້າຄອກແກະທາງປະຕູ, ແຕ່ປີນເຂົ້າທາງອື່ນ ກໍເປັນຂະໂມຍ ແລະ ໂຈນ. ແຕ່ຜູ້ທີ່ເຂົ້າທາງປະຕູກໍເປັນຄົນລ້ຽງແກະ. ຄົນເຝົ້າປະຕູກໍໄຂປະຕູໃຫ້ແກ່ຜູ້ນັ້ນ, ແລະ ຝູງແກະກໍຟັງສຽງຂອງເພິ່ນ. ເພິ່ນເອີ້ນແກະຂອງຕົນຕາມຊື່ ແລະ ພາອອກໄປ. ເມື່ອນຳຝູງແກະຂອງຕົນ, ເພິ່ນກໍນຳໜ້າຝູງແກະໄປ, ແລະ ຝູງແກະກໍຕາມເພິ່ນໄປ, ເພາະຮູ້ຈັກສຽງຂອງເພິ່ນ. ຝູງແກະຈະບໍ່ຕາມຄົນແປກໜ້າ, ແຕ່ຈະແລ່ນໜີໄປຈາກຄົນນັ້ນ, ເພາະບໍ່ຮູ້ຈັກສຽງຂອງຄົນແປກໜ້ານັ້ນ. ພະເຢຊູເຈົ້າໄດ້ກ່າວຄຳອຸປະມານີ້ແກ່ພວກເຂົາ, ແຕ່ພວກເຂົາບໍ່ເຂົ້າໃຈວ່າພະອົງໝາຍເຖິງຫຍັງ. ດັ່ງນັ້ນພະເຢຊູເຈົ້າຈຶ່ງກ່າວອີກວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ເຮົານີ້ແຫຼະເປັນປະຕູຂອງແກະທັງຫຼາຍ. ບັນດາຜູ້ທີ່ມາກ່ອນເຮົານັ້ນເປັນຂະໂມຍ ແລະ ໂຈນ, ແຕ່ຝູງແກະບໍ່ໄດ້ຟັງພວກເຂົາ. ເຮົານີ້ແຫຼະເປັນປະຕູ. ຜູ້ໃດກໍຕາມທີ່ເຂົ້າມາທາງເຮົາກໍຈະໄດ້ພົ້ນ, ແລ້ວຈະເຂົ້າມາ ແລະ ອອກໄປ, ທັງຈະພົບອາຫານດ້ວຍ. ຂະໂມຍມາກໍພຽງແຕ່ຈະລັກ, ຈະຂ້າ ແລະ ທຳລາຍເທົ່ານັ້ນ. ຝ່າຍເຮົາໄດ້ມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ເຮົານີ້ແຫຼະເປັນຜູ້ລ້ຽງແກະທີ່ດີ. ຜູ້ລ້ຽງທີ່ດີຍ່ອມສະຫຼະຊີວິດຂອງຕົນເພື່ອຝູງແກະ. ຜູ້ຮັບຈ້າງຄືຜູ້ທີ່ບໍ່ແມ່ນຄົນລ້ຽງແກະ ແລະ ທັງບໍ່ເປັນເຈົ້າຂອງແກະ. ເມື່ອເຫັນໝາໃນມາ, ລາວກໍປະຖິ້ມຝູງແກະ ແລະ ແລ່ນປົບໜີໄປ. ໝາໃນຈຶ່ງກັດ ແລະ ຍາດເອົາຝູງແກະ ເຮັດໃຫ້ເຂົາແຕກສະກັນໄປ. ຄົນຮັບຈ້າງແລ່ນປົບໜີ, ເພາະວ່າລາວເປັນພຽງຄົນຮັບຈ້າງ ແລະ ລາວບໍ່ຫ່ວງໃຍນຳຝູງແກະ. ເຮົານີ້ແຫຼະເປັນຜູ້ລ້ຽງທີ່ດີ. ເຮົາຮູ້ຈັກແກະຂອງເຮົາ ແລະ ແກະຂອງເຮົາກໍຮູ້ຈັກເຮົາ. ເໝືອນດັ່ງພະບິດາເຈົ້າຮູ້ຈັກເຮົາ ແລະ ເຮົາກໍຮູ້ຈັກພະບິດາເຈົ້າ. ເຮົາເຕັມໃຈສະຫຼະຊີວິດເພື່ອຝູງແກະຂອງເຮົາ. ມີຝູງແກະອື່ນທີ່ເປັນຝູງແກະຂອງເຮົາ, ແຕ່ບໍ່ຢູ່ໃນຄອກນີ້. ເຮົາຈະຕ້ອງພາແກະເຫຼົ່ານັ້ນມາເໝືອນກັນ. ພວກເຂົາຈະຟັງສຽງຂອງເຮົາ. ເຮົາຈະເຕົ້າໂຮມພວກເຂົາເຂົ້າເປັນຝູງດຽວທີ່ມີຜູ້ລ້ຽງແຕ່ຜູ້ດຽວ. ດ້ວຍເຫດນີ້ ພະບິດາເຈົ້າຈຶ່ງຮັກເຮົາ, ເພາະເຮົາສະຫຼະຊີວິດຂອງເຮົາເພື່ອຈະຮັບຊີວິດນັ້ນຄືນມາ. ບໍ່ມີຜູ້ໃດຍາດເອົາຊີວິດໄປຈາກເຮົາ, ແຕ່ເຮົາສະຫຼະຊີວິດດ້ວຍໃຈສະໝັກຂອງເຮົາເອງ. ເຮົາມີສິດທີ່ຈະສະຫຼະຊີວິດນັ້ນ ແລະ ມີສິດທີ່ຈະຮັບເອົາຄືນ. ຄຳສັ່ງນີ້ເຮົາໄດ້ຮັບຈາກພະບິດາເຈົ້າຂອງເຮົາ. ຍ້ອນຂໍ້ຄວາມເຫຼົ່ານີ້ ຊາວຢິວຈຶ່ງເກີດມີການແຕກແຍກກັນອີກ. ມີຫຼາຍຄົນໃນພວກເຂົາເວົ້າວ່າ, ຜີມານຮ້າຍສິງລາວຢູ່ ແລະ ລາວກຳລັງເປັນບ້າ, ຟັງລາວເຮັດຫຍັງ? ແຕ່ພວກອື່ນເວົ້າວ່າ, ຄົນມີຜີມານຮ້າຍສິງບໍ່ເວົ້າຢ່າງນີ້ດອກ. ຜີມານຮ້າຍຈະເຮັດໃຫ້ຄົນຕາບອດເຫັນຮຸ່ງໄດ້ຊັ້ນບໍ? ເວລານັ້ນເປັນລະດູໜາວ, ພໍດີເປັນເທດສະການສະຫຼອງຖວາຍພະວິຫານໃນນະຄອນເຢຣູຊາເລັມ. ສ່ວນພະເຢຊູເຈົ້າກໍຍ່າງໄປມາໃນພະວິຫານທີ່ລະບຽງໂຊໂລໂມນ. ປະຊາຊົນໄດ້ມາອ້ອມພະອົງແລ້ວຖາມວ່າ, ຈະໃຫ້ພວກເຮົາສົງໄສໄປດົນປານໃດ? ຈົ່ງບອກພວກເຮົາໃຫ້ຮູ້ຄັກຊະວ່າທ່ານເປັນພະຄຣິດບໍ? ພະເຢຊູເຈົ້າຕອບວ່າ, ເຮົາໄດ້ບອກພວກເຈົ້າແລ້ວ, ແຕ່ພວກເຈົ້າບໍ່ເຊື່ອ. ພາລະກິດທີ່ເຮົາເຮັດໃນພະນາມພະບິດາເຈົ້າຂອງເຮົານັ້ນ ກໍເປັນພະຍານຢືນຢັນໃຫ້ເຮົາ. ແຕ່ພວກເຈົ້າບໍ່ໄດ້ເຊື່ອ, ເພາະພວກເຈົ້າບໍ່ແມ່ນຝູງແກະຂອງເຮົາ. ແກະຂອງເຮົາກໍຟັງສຽງຂອງເຮົາ. ເຮົາຮູ້ຈັກພວກເຂົາ ແລະ ພວກເຂົາກໍຕາມເຮົາໄປ. ເຮົາໃຫ້ຊີວິດນິລັນດອນແກ່ພວກເຂົາ ແລະ ພວກເຂົາກໍຈະບໍ່ຈິບຫາຍຈັກເທື່ອ. ບໍ່ມີຜູ້ໃດຍາດເອົາພວກເຂົາອອກຈາກມືຂອງເຮົາໄດ້. ສິ່ງທີ່ພະບິດາເຈົ້າຂອງເຮົາໄດ້ໃຫ້ແກ່ເຮົານັ້ນ ກໍໃຫຍ່ກວ່າທຸກສິ່ງ ແລະ ບໍ່ມີຜູ້ໃດຍາດເອົາພວກເຂົາຈາກກຳມືພະບິດາເຈົ້າຂອງເຮົາໄດ້. ເຮົາກັບພະບິດາເຈົ້າກໍເປັນອັນໜຶ່ງອັນດຽວກັນ. ປະຊາຊົນຈຶ່ງຈັບກ້ອນຫີນຈະແກວ່ງໃສ່ພະອົງ. ພະເຢຊູເຈົ້າກ່າວຕໍ່ພວກເຂົາວ່າ, ເຮົາໄດ້ເຮັດໃຫ້ພວກເຈົ້າເຫັນການດີຫຼາຍຢ່າງທີ່ມາຈາກພະບິດາເຈົ້າຂອງເຮົາ. ພວກເຈົ້າຈະແກວ່ງກ້ອນຫີນໃສ່ເຮົາຍ້ອນເລື່ອງຫຍັງ? ພວກຢິວຕອບຄືນວ່າ, ພວກເຮົາຈະແກວ່ງກ້ອນຫີນໃສ່ເຈົ້າ, ບໍ່ແມ່ນຍ້ອນການດີຢ່າງໃດຢ່າງໜຶ່ງ, ແຕ່ຍ້ອນເຈົ້າເວົ້າໝິ່ນປະໝາດພະເຈົ້າ. ເຈົ້າເປັນພຽງມະນຸດເທົ່ານັ້ນ, ແຕ່ເຈົ້າຕັ້ງເຈົ້າເອງເປັນພະເຈົ້າ. ພະເຢຊູເຈົ້າຕອບພວກເຂົາວ່າ, ມີຄຳຂຽນໄວ້ໃນກົດບັນຍັດຂອງພວກເຈົ້າບໍ່ແມ່ນບໍວ່າ, ເຈົ້າທັງຫຼາຍເປັນພະ? ຖ້າພະອົງຊົງເອີ້ນຜູ້ຮັບພະທຳຂອງພະເຈົ້າວ່າເປັນພະ, ພະຄຳພີນັ້ນຈະຖືກລຶບລ້າງເສຍບໍ່ໄດ້. ພວກເຈົ້າເວົ້າໃຫ້ເຮົາວ່າ, ເຮົາເວົ້າໝິ່ນປະໝາດພະເຈົ້າ, ຍ້ອນເຮົາໄດ້ເວົ້າວ່າ, ເຮົາເປັນພະບຸດຂອງພະເຈົ້າຊັ້ນບໍ? ຖ້າເຮົາບໍ່ໄດ້ເຮັດພາລະກິດຂອງພະບິດາເຈົ້າຂອງເຮົາ, ພວກເຈົ້າຢ່າເຊື່ອໃນເຮົາ. Believe me then, if I am not doing the things my Father wants me to do, but if I do them, ແຕ່ຖ້າເຮົາເຮັດພາລະກິດນັ້ນ, ເຖິງພວກເຈົ້າບໍ່ເຊື່ອເຮົາກໍຕາມ, ກໍຈົ່ງເຊື່ອໃນພາລະກິດນັ້ນ, ເພື່ອພວກເຈົ້າຈະໄດ້ຮູ້ຈັກ ແລະ ເຊື່ອໝັ້ນວ່າ ພະບິດາເຈົ້າຢູ່ໃນເຮົາ ແລະ ເຮົາຢູ່ໃນພະບິດາເຈົ້າ. ເຫດສະນັ້ນ, ພວກເຂົາໝາຍທີ່ຈະຈັບພະອົງອີກ, ແຕ່ພະອົງໜີພົ້ນຈາກມືຂອງພວກເຂົາໄປໄດ້. ແລ້ວພະອົງກໍຂ້າມແມ່ນ້ຳຈໍແດນ ໄປຍັງບ່ອນທີ່ໂຢຮັນໃຫ້ບັບຕິສະມາແຕ່ກ່ອນນັ້ນ, ແລະ ພະອົງກໍພັກຢູ່ທີ່ນັ້ນ. ມີຫຼາຍຄົນໄດ້ມາຫາພະອົງ ແລະ ເວົ້າວ່າ, ໂຢຮັນບໍ່ໄດ້ເຮັດການອັດສະຈັນຈັກຢ່າງ, ແຕ່ທຸກສິ່ງທີ່ໂຢຮັນເວົ້າເຖິງທ່ານຄົນນີ້ກໍເປັນຄວາມຈິງທັງໝົດ. ໃນທີ່ນັ້ນໄດ້ມີຫຼາຍຄົນເຊື່ອໃນພະອົງ.